ມາ ເຮົາຈະມາເປີດເຜີຍເບື້ອງຫຼັງຂອງຄວາມສຳເລັດ ແລະ ຄວາມໜ້າອັດສະຈັນຂອງລະບົບຊິສເຕັມຂອງ AI. ເຮົາຈະຄ່ອຍຮູ້ ແລະ ເຮົາຈະແກະສູດຂອງການສ້າງ AI ບໍ່ວ່າຈະເປັນ ChatGPT Gemini ເຮົາກໍຈະຄ່ອຍຮຽນໄປນຳກັນເນາະ. ໃນເລີ່ມຕົ້ນຂອງການສ້າງຂໍ້ຄວາມ ແລະ ເອີ້ນວ່າແຊັດບອດຂອງ AI ນັ້ນ ຈະມີແບ່ງອອກເປັນຢູ່ສີ່ປະເພດ: ຂໍ້ຄວາມຂອງຜູ້ໃຊ້ Human Message, AI Message, System Message ເນາະ. ໃນສີ່ພາກສ່ວນນີ້ມັນຕ້ອງມີຄວາມສຳພັນ ແລະ ກ່ຽວເນື່ອງກັນ ແລະ ບາງສ່ວນທີ່ວ່າຜູ້ໃຊ້ກໍເຫັນຂໍ້ຄວາມ ແລະ ອີກສາມສ່ວນຜູ້ໃຊ້ບໍ່ເຫັນຂໍ້ຄວາມເນາະ. ຢ່າງເຊັ່ນວ່າຜູ້ໃຊ້ພຣອມເຂົ້າໄປເນາະ, ເມສເສດຂອງຜູ້ໃຊ້, ຂໍ້ຄວາມຜູ້ໃຊ້ how to do, how to ຫຍັງອັນນັ້ນອັນນີ້ເນາະ, ແລ້ວເຂົ້າໄປມັນກໍເປັນ system message ເຂົ້າໄປໃນລະບົບຂອງ LLM, LLM ປະເມີນແລ້ວ ປະເມີນຄຳຕອບ ແລ້ວສົ່ງຂໍ້ຄວາມກັບມາ ເຂົາເອີ້ນວ່າ AI message ແລະ ເຮັດໃຫ້ຜູ້ໃຊ້ໄດ້ຮັບຊາບ ຮັບຊອບ. ເຮົາ ເພື່ອໃຫ້ເຂົ້າໃຈ ແລະ ກໍເຫັນ ເຮົາມາກວດເບິ່ງລະບົບຂອງ Gemini ບໍ່ແມ່ນ ຂໍໂທດເນາະ ຂອງ OpenAI ນຳກັນ. ເພື່ອໃຫ້ເຂົ້າໃຈລະບົບຂອງ OpenAI ເຮົາເຂົ້າມາເວັບໄຊຂອງເພິ່ນເລີຍເນາະ, ເຮົາເອີ້ນວ່າແພລດຟອມ ai.com ນີ້ ເຂົ້າມາພ້ອມນີ້ ໃນຕົວນີ້ເຮົາມາເຫັນຢູ່ເບື້ອງຫຼັງໃນການແຕ່ງ ເອີ້ນວ່າເຮົາສາມາດປັບແຕ່ງ ຫຼື ຈູນໄດ້ເນາະ. ເຮົາເລືອກໂມເດວຢູ່ນີ້ໄດ້ ຈະເອົາໂມເດວໃດ ແຮ່ງໃຊ້ໂມເດວໃໝ່ເທົ່າໃດ ຄ່າໃຊ້ຈ່າຍແຮ່ງແພງເທົ່ານັ້ນເນາະ. ເຮົາແນະນຳຂໍໃຫ້ໃຊ້ໂມເດວທີ່ນ້ອຍທີ່ສຸດນີ້ ເອີ້ນວ່າ System Message ໃນລະບົບ GPT, Prompt Message, User Message ເນາະ. ໃນທີ່ນີ້ຕົວຢ່າງເຮົາຈະລອງໃຫ້ທຸກຄົນເຫັນເນາະ, ເຮົາຈະຕັ້ງຄຳຖາມເບິ່ງ ຢ່າງເຊັ່ນວ່າ Prompt Message ຂອງເຮົາເນາະ Answer the short version ອັນນີ້ເຮົາຢາກໃຫ້ເຂົາວ່າ ອັນນີ້ເຮົາເອົາມາໃຊ້ເອີ້ນວ່າ Prompt Message ເນາະ You are the head of the Aryan department and you are very smart procedure ໝາຍຄວາມວ່າເຮົາຢາກໃຫ້ ChatGPT ຊ່ວຍເຮົາເນາະ ໃນການສ້າງ AI ເບິ່ງວ່າ ສົມມຸດວ່າ Resident Card ເຮົາເບິດແລ້ວ ເຮົາຊິເຮັດຈັ່ງໃດ? How to exchange my resident card, resident Enter ໄປ Apply online NGN ນີ້ເນາະ ເພາະວ່າເຮົາໃສ່ໃຫ້ short ເນາະ ຕົວນີ້ login ນີ້ ອັນນີ້ແມ່ນເຮົາກຳນົດຄຳຕອບອອກມາເລີຍວ່າເຮົາຕ້ອງການໃຫ້ AI ເຮົາຕອບອອກມາແນວໃດ ແລ້ວເຮົາຈະໃຫ້ຄຳຕອບນັ້ນກັບມາເນາະ. ເຮົາກໍຖາມ ສາມາດຖາມໄປໄດ້ເລີຍເນາະ Where it is, where it is ນີ້ເພິ່ນກໍບອກ location ມາໃຫ້ເຮົາເລີຍ ນີ້ເນາະ ອັນນີ້ເນາະ. ສົມມຸດວ່າເຮົາປັບແຕ່ງຢູ່ນີ້ answer with ເຮົາຢາກໃຫ້ວ່າໃຫ້ຕອບພາຍໃນຫ້າປະໂຫຍກ ສາມປະໂຫຍກ ສອງປະໂຫຍກ ແນວນີ້ເນາະ. ອັນນີ້ເປັນພາບລວມເນາະ ເຮົາສາມາດປັບແຕ່ງ ແລ້ວກໍຈູນ AI ໄດ້. ໂອເຄ ເຮົາໄປເລີ່ມສ້າງຕົວຈິງ. ໃນການສ້າງຕົວຈິງ ເຮົາຈະກັບເຂົ້າມາ LangChain ຂອງເຮົາ ນັ້ນກໍຄືເກົ່າແລ້ວເນາະ ຕິດຕັ້ງ LangChain ນີ້ ແລ້ວກໍ library ເຮົາຍັງໃຊ້ຕົວເກົ່າເນາະ. ແລ້ວ prompt template ຂອງເຮົາ ບາດນີ້ມັນສຳຄັນຢູ່ prompt template ນີ້ ເຮົາເອີ້ນວ່າ ເຮົາຈະເອີ້ນວ່າ message type ຂອງເຮົາ ແບບສີ່ປະເພດຂອງ message ຂອງເຮົາ ຢ່າງເຊັ່ນວ່າ ນີ້ system message ເຮົາວ່າ you are the best expert the system message word easy to understand for student ເຮົາໃຊ້ປະໂຫຍກດຽວກັນ ອັນນີ້ LangChain ຂອງເຮົາເນາະ ປິ່ນຂອງເຮົາ response system message how to extend resident card in Hungary ເນາະ ເຮົາໃສ່ນີ້. ໂອເຄ ຫຼັງຈາກທີ່ເຮົາກ້າວເຂົ້າມາເນາະ ເຮົາໃສ່ຕົວນີ້ເປັນ system message ເລີຍເນາະ. ອັນນີ້ເຮົາມາລອງຣັນເບິ່ງ ປີດເນາະ LangChain ຂອງເຮົາຈະກຳນົດຄ່າຂອງມັນເນາະ. ນີ້ມັນກໍຈະອອກມາເລີຍ ໜຶ່ງ Start your properly early. It's important to begin renew the process will be as your current resident card ແຕ່ກໍຊິບອກຂັ້ນຕອນມາຕ່າງໆນີ້ເນາະ ນີ້ເນາະ ແລະເຮັດໃຫ້ເຮົາເຂົ້າໃຈເນາະ. ນີ້ແມ່ນກຳນົດມາໂດຍການກຳນົດສາມຄີເວີດຂອງເຮົາເນາະ. ອັນນີ້ແມ່ນການກຳນົດໃສ່ ອັນນີ້ແມ່ນການກຳນົດໃສ່ LangChain ແລະ ເຮົາໃຊ້ Untyped Message ເພື່ອດຶງເອົາສັກກະຍະພາບທີ່ພາຍທາງໃນ ແລ້ວເຮົາຊິມາປັບສ້າງ ແລະ ຮຽນຮູ້ເພື່ອສ້າງ AI Chatbot ເປັນຂອງເຮົາເອງ. ລາກ່ອນ ແລ້ວພົບກັນໃໝ່. ຄລິບນີ້ເປັນຄລິບທີ່ສັບສົນ ແຕ່ກໍເປັນຄລິບທີ່ໄດ້ຮຽນຮູ້ ແລ້ວເຮົາຈະໄດ້ຮຽນຮູ້ໄປນຳກັນວ່າ ຕອນຕໍ່ໄປເຮົາຈະໄດ້ຮຽນຮູ້ຫຍັງ. ລຸຍນຳກັນ ແລ້ວພົບກັນໃໝ່. ລາກ່ອນ.